ອັບເດດສະພາບອາກາດປະເທດລາວປະຈຳວັນທີ 21 ພະຈິກ 2025. ຢູ່ທາງພາກເໜືອນີ້ອາກາດຈະໜາວເຢັນເຊັ່ນເຄີຍ, ໂດຍສະເພາະແລະແມ່ນພາກຕາເວັນອອກຂອງພາກເໜືອຈະໜາວເຢັນກວ່າພາກຕາເວັນຕົກຂອງພາກເໜືອປະມານ 2 ເຖິງ 3 ອົງສາເນາະ. ອຸນຫະພູມໃນຕອນທ່ຽງຄືນນີ້ຈະຢູ່ທີ່ 11 ຫາ 15 ອົງສາ, ໃນຕອນທ່ຽງຈະຢູ່ທີ່ 20 ຫາ 23 ອົງສາ ແລະກໍມີສາມແຂວງເຊັ່ນເຄີຍ ເຊັ່ນວ່າໄຊສົມບູນ, ຫົວພັນ ແລະກໍຊຽງຂວາງ ຈະໜາວເຢັນກວ່າໝູ່ເນາະ, ຕອນທ່ຽງຄືນຈະຢູ່ທີ່ 8 ຫາ 10 ອົງສາ, ໃນຕອນທ່ຽງຈະຢູ່ທີ່ 16 ຫາ 19 ອົງສາ ແລະກໍຈະມີລົມພັດໃນລະດັບຄ່ອຍຫາປານກາງໃນທົ່ວທຸກພາກ. ມາເບິ່ງທາງພາກກາງນີ້ ອຸນຫະພູມໃນຕອນທ່ຽງຄືນນີ້ຈະຢູ່ທີ່ 16 ຫາ 18 ອົງສາ, ໃນຕອນທ່ຽງຈະຢູ່ທີ່ 23 ຫາ 26 ອົງສາ ແລະກໍມີບາງເຂດຈະໜາວເຢັນເປັນພິເສດ, ໂດຍສະເພາະແມ່ນພາກຕາເວັນອອກຂອງແຂວງບໍລິຄຳໄຊ ແລະພາກຕາເວັນອອກຂອງແຂວງຄຳມ່ວນ ອາກາດຈະໜາວເຢັນ. ອຸນຫະພູມໃນຕອນທ່ຽງຄືນນີ້ຢູ່ທີ່ 9 ຫາ 13 ອົງສາ, ໃນຕອນທ່ຽງຈະຢູ່ທີ່ 18 ຫາ 20 ອົງສາ ແລະພາກກາງນີ້ຈະມີລົມພັດໃນລະດັບປານກາງຫາແຮງຕະຫຼອດທັງວັນ, ໂດຍສະເພາະໃນຕອນໃຕ້ຂອງແຂວງຄຳມ່ວນ ແລະກໍແຂວງສະຫວັນນະເຂດ ຈະມີລົມພັດໃນລະດັບແຮງ. ສຳລັບຝົນນີ້ຈະມີເລັກນ້ອຍໃນຕອນສວຍຫາຕອນທ່ຽງ ຢູ່ເມືອງນອງຂອງແຂວງສະຫວັນນະເຂດ ຈະຕົກໃນລະດັບຄ່ອຍເນາະ. ມາເບິ່ງທາງພາກໃຕ້ນີ້ ອຸນຫະພູມໃນຕອນທ່ຽງຄືນຈະຢູ່ທີ່ 18 ຫາ 20 ອົງສາ, ໃນຕອນທ່ຽງຈະຢູ່ທີ່ 26 ຫາ 28 ອົງສາ ແລະກໍເຂດປາກຊ່ອງ, ກະລຶມ, ດາກຈຶງ, ທ່າແຕງ, ຕາໂອ້ຍ ອຸນຫະພູມຈະເຢັນລົງເນາະຢູ່ເຂດນີ້. ອຸນຫະພູມຈະຢູ່ທີ່ 14 ຫາ 16 ອົງສາໃນຕອນທ່ຽງຄືນ ແລະກໍຕອນທ່ຽງນີ້ຈະຢູ່ທີ່ 17 ຫາ 23 ອົງສາ ແລະກໍຈະມີລົມພັດໃນລະດັບຄ່ອຍຫາປານກາງ ແລະພັດແຮງຢູ່ບາງທ້ອງຖິ່ນ ເຊັ່ນ ປາກເຊ, ປາກຊ່ອງ, ຊະນະສົມບູນ, ແຂວງສາລະວັນ, ເມືອງດາກຈຶງ ແລະກໍຈະມີຝົນໃນຕອນກາງຄືນ. ຈະມີຝົນໃນຕອນກາງເວັນຫາຄືນເນາະ, ຈະເລີ່ມແຕ່ 5 ໂມງຈົນຮອດ 23 ໂມງ. ຈະຕົກໃນລະດັບຄ່ອຍຢູ່ຕາມລຽບຊາຍແດນລາວຫວຽດນາມ ເຊັ່ນວ່າ ຕາໂອ້ຍ, ສະໝວຍ, ກະລຶມ, ດາກຈຶງ ຈະມີຝົນໃນເຂດນີ້.